ນ້ອງ ຂອບໃຈ FC ທີ່ແປງໂທລະສັບໃຫ້ນ້ອງແດ່ ຂອບໃຈເພິ່ນແດ່ ເປັນຢູ່ບໍ່? ເອົາ ຂອບໃຈເພິ່ນມາ. ຂອບໃຈ FC ຝັ່ງໄທເດີ ທີ່ແປງໂທລະສັບໃຫ້ນ້ອງ. ແລະກໍຂໍໃຫ້ FC ຢູ່ດີມີແຮງເດີ. ອ້າວ ແບບໃດອີກບັດນີ້? ຂໍໃຫ້ຫຍັງອີກບັດນີ້? ຂໍໃຫ້ຖືກຫວຍເນາະ. ແມ່ນ. ຖືກຫວຍລວຍເລກເນາະ. ແມ່ນ. ຖືກຫວຍແລ້ວກໍແບ່ງເງິນໃຫ້ສາວເບວແດ່ບັດນີ້ເນາະ. ຄັນ FC ຖືກກໍແບ່ງໃຫ້ນ້ອງເບວແດ່ເນາະ. ແມ່ນ. ແບ່ງໃຫ້ນ້ອງເບວຊື້ສາຍສາກນະພີ່ນ້ອງເອີຍ. FC ເພິ່ນວ່າໃຫ້ຮັບສາຍເພິ່ນໄດ໋ເພິ່ນເນາະ. FC ແຊັດມາໃຫ້ຕອບເພິ່ນໄດ໋ເພິ່ນວ່າ. ໂດຍ. ຕອບບໍ່? ຕອບ. ບໍ່ຈື່ລະຫັດນີ້ພີ່ນ້ອງເອີຍ. ວີໂວ້ນະພີ່ນ້ອງ ລຸ້ນວີໂວ້ພີ່ນ້ອງ. ອັນຂອບໃຈ FC ເດ້ເນາະ. ເປັນຢູ່ບໍ່ ຂອບໃຈ FC? ຂອບໃຈເດີ FC ທີ່ແປງໂທລະສັບໃຫ້ນ້ອງ. ສະບາຍດີ FC ຝັ່ງລາວຝັ່ງໄທນະພີ່ນ້ອງເນາະ. ມື້ນີ້ກໍຢູ່ກັບຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວຜູ້ໄທຊິພາ FC ໄປຫາສາວເບວເນາະພີ່ນ້ອງເນາະ. ເພາະວ່າບ່າວຜູ້ໄທຊິໄປສົ່ງໂທລະສັບໃຫ້ນ້ອງເບວພີ່ນ້ອງເອີຍເນາະ. ເພາະວ່າ FC ເພິ່ນໂອນຄ່າແປງໃຫ້ໂທລະສັບຂອງນ້ອງເບວແລ້ວເນາະພີ່ນ້ອງເນາະ. ແລະບ່າວຜູ້ໄທໄປສ້ອມກໍດີແລ້ວພີ່ນ້ອງເອີຍ. ແຕ່ວ່າບ່າວຜູ້ໄທຊິໄປສົ່ງຢູ່ເຮືອນຂອງນ້ອງເບວລະພີ່ນ້ອງເອີຍເນາະ. ດຽວໄປຕິດຕາມນຳກັນເນາະພີ່ນ້ອງເນາະ ຢູ່ເຮືອນຂອງນ້ອງເບວພຸ້ນລະພີ່ນ້ອງເອີຍເນາະ. ຕອນນີ້ບ່າວຜູ້ໄທກໍມາຮອດບ້ານຂອງສາວເບວແລ້ວເນາະພີ່ນ້ອງເນາະ. ແຕ່ວ່ານ້ອງເພິ່ນຍັງຄຸດຍັງໂບງຢູ່ພີ່ນ້ອງເອີຍ. ໂອ້ ລົມແຮງເລີຍພີ່ນ້ອງເອີຍ ອາກາດແບບຮ້ອນໆໜາວໆພີ່ນ້ອງເນາະ. ນ້ອງເພິ່ນຍັງຄຸດຍັງໂບງຢູ່ເນາະພີ່ນ້ອງເນາະ. ດຽວບ່າວຜູ້ໄທຊິໄປຫາສາວເບວເນາະພີ່ນ້ອງ ແລະຊິເອົາໂທລະສັບໃຫ້ນ້ອງເນາະ ຊິໄປສົ່ງໃຫ້ນ້ອງ. ຕອນນີ້ບ່າວຜູ້ໄທແປງດີແລ້ວ ແຕ່ວ່າບ່າວຜູ້ໄທປົດລັອກບໍ່ໄດ້ເນາະພີ່ນ້ອງເນາະ. ບໍ່ຮູ້ລະຫັດພີ່ນ້ອງເອີຍ ລະຫັດໜ້າຈໍຫັ້ນລະພີ່ນ້ອງ. ດຽວໄປສົ່ງໃຫ້ນ້ອງ ໃຫ້ນ້ອງປົດເອງເນາະພີ່ນ້ອງເນາະ. ໄປຕິດຕາມຢູ່ເທິງເຮືອນຂອງນ້ອງເນາະພີ່ນ້ອງເນາະ. ບ່າວຜູ້ໄທມາກະສຸດໃດກະຍັງເຫັນແຕ່ຢາງໂບງພີ່ນ້ອງເອີຍ ເຫັນແຕ່ຢາງໂບງຫຼາຍໆພີ່ນ້ອງ. ອັນນີ້ບ່າວຜູ້ໄທມາເຮືອນຂອງສາວເບວແລ້ວພີ່ນ້ອງ ແຕ່ວ່ານ້ອງເພິ່ນຂຸດຢາງໂບງພີ່ນ້ອງ ນ້ອງຍັງຂຸດຢາງໂບງ ໂອ້ ເຮັດຢູ່ ຕອນນີ້ນ້ອງຂຸດຢາງໂບງຢູ່ພີ່ນ້ອງ. ໂອ້ ມານ້ອງເບວ ມາໃສນ້ອງເບວ? ຂຸດຢາງໂບງ ຂຸດຢາງໂບງ. ແມ່ນ. ໂອ້ ຢູ່ໃສ ຂຸດກັບໃຜ? ຢູ່ນີ້ເນາະ. ໂອ້ ພີ່ນ້ອງ ດຽວບ່າວໄທຊິຂຶ້ນເຮືອນບໍ່? ຂຶ້ນເຮືອນບໍ່? ເອົາຂຶ້ນໄປ ນ້ອງກິນປີ້ງກັບ ມີປີ້ງ ມີອັນນັ້ນ ມີ ດຽວຊິຂຶ້ນຢູ່ເທິງເຮືອນຂອງນ້ອງເນາະພີ່ນ້ອງເນາະ. ເພາະວ່າໂທລະສັບຂອງນ້ອງແມ່ນຢູ່ນີ້ເນາະພີ່ນ້ອງ ເພາະວ່າບ່າວໄທແປງແລ້ວໆເນາະ ແຕ່ວ່າບ່າວໄທຍັງບໍ່ຮູ້ປົດລະຫັດເນາະພີ່ນ້ອງ ລະຫັດໜ້າຈໍເນາະ. ບາງທີບ່າວໄທຊິໄປສົ່ງໃຫ້ນ້ອງປົດເອງເນາະພີ່ນ້ອງ. ນີ້ ດຽວຊິຂຶ້ນຢູ່ເທິງເຮືອນ. ໄດ້ຫຼາຍບໍ່ຢາງໂບງມັນ? ຮະ? ໄດ້ຫຼາຍເນາະ. ແມ່ນ. ຂຸດແຕ່ເຊົ້າພຸ້ນເນາະ. ແມ່ນ. ໄທກະມາຢູ່ເຮືອນຂອງສາວເບວແລ້ວພີ່ນ້ອງເອີຍ. ນ້ອງເພິ່ນແຕ່ຂຸດຢາງໂບງເນາະ. ແມ່ນ. ພີ່ນ້ອງ ບ່າວຜູ້ໄທເອົາໂທລະສັບນ້ອງ ເອົາເມືອແຕ່ 2-3 ມື້ແລ້ວນ້ອງເນາະ. ແມ່ນ. 2-3 ມື້ ພໍດີບ່າວຜູ້ໄທມາ ແລ້ວກະມື້ນີ້ກະມາມອບໂທລະສັບໃຫ້ນ້ອງພີ່ນ້ອງ. ແຕ່ວ່າບ່າວຜູ້ໄທນີ້ປົດລະຫັດບໍ່ໄດ້ພີ່ນ້ອງເອີຍ ແຕ່ວ່າຊິໃຫ້ນ້ອງເພິ່ນປົດເອງເນາະພີ່ນ້ອງເນາະ. ແຕ່ວ່າບ່າວຜູ້ໄທກະປົດບໍ່ໄດ້ຄືກັນພີ່ນ້ອງເອີຍ. ເປັນໃດນ້ອງ ໂທລະສັບດີແລ້ວເນາະ? ແມ່ນ. ແຕ່ວ່າປົດລະຫັດບໍ່ໄດ້ນ້ອງວ່າ. ແມ່ນ. ບໍ່ຈື່ລະຫັດເນາະ. ເອົາ ນ້ອງປົດເບິ່ງ ເອົາລະຫັດບໍ່ໄດ້ ໃຫ້ນ້ອງປົດເບິ່ງລະຫັດພີ່ນ້ອງ. ໃສ່ໄດ້ລະຫັດ ຮະ? ບໍ່ຖືກ ບໍ່ຖືກ ບໍ່ໄດ້ກໍບໍ່ຖືກ ລັອກແຫຼະ ລັອກຈັ່ງນັ້ນມັນໄດ້ອີກ. ບໍ່ຈື່ລະຫັດພີ່ນ້ອງ ປານວ່າແລ້ວພີ່ນ້ອງ. ຖ້າມັນຊິປະມວນເວລາກ່ອນ. ປົດບໍ່ໄດ້ພີ່ນ້ອງ. ບໍ່ຈື່ລະຫັດບໍ່ນ້ອງ? ແມ່ນ. ນ້ອງໃສ່ໄປເດີຊັ້ນລະຫັດນ້ອງ. ບໍ່ຈື່ ເປັນເດືອນແລ້ວ ເປັນປີແລ້ວ. ເປັນປີແລ້ວບໍ່ຈື່? ແມ່ນ. ອໍ ໂຕພີ່ນ້ອງ ເຮັດໄດ້ຊິໃຊ້ໄດ້ບາດນີ້. ໂອ້ໂຫ ແປງດີ ບໍ່ຈື່ລະຫັດເນາະ. ໂອ້ຍ ຕາຍແລ້ວພີ່ນ້ອງ ບໍ່ຈື່ລະຫັດ ກະຂະມັງຄືກັນລະ ບ່າວຜູ້ໄທກະ ບ່າວຜູ້ໄທເຂົ້າຢູທູບເດ້ພີ່ນ້ອງ ເຂົ້າເບິ່ງຢູ່ໃນຢູທູບ ວິທີປົດລັອກກະປົດບໍ່ໄດ້ ແຕ່ວ່າມີແຕ່ເຂົ້າໄປຮ້ານຄືນແຫຼະ ຄັນວ່ານ້ອງບໍ່ຈື່ລະຫັດ ຄັນນ້ອງຈື່ລະຫັດນີ້ກະຊິອັນນັ້ນຢູ່. ປົດລະຫັດກ່ອນ ບໍ່ວ່າບໍ່ຈື່ລະຫັດຈໍຕົວເອງ ບໍ່ຈື່ ສີ່ໂຕຊື່ ບໍ່ຈື່. ນ້ອງເຄີຍໃຊ້ໄປໄດ້ສະຕະກີ້ ຫຼິ້ນດົນບໍ່ໂທລະສັບນີ້? ດົນແລ້ວເນາະ 2 ເດືອນ ຫາກະ 2 ເດືອນແລ້ວນີ້ ຫຼິ້ນ 2 ເດືອນແລ້ວມັນຕັດ ມັນເພ. ສະເພາະຫຼິ້ນງ່າຍຢູ່ເດ້ໂທລະສັບນ້ອງເລີຍ ຫຼິ້ນງ່າຍຢູ່ ແຕ່ຄືວ່າໂທລະສັບເກົ່າ ແຕ່ວ່າຄືບໍ່ເກົ່າ ນ້ອງຫຼິ້ນບໍ່ດົນເນາະ. ແມ່ນ. ແລ້ວມັນເພ. ແມ່ນ. ອັນນີ້ FC ເພິ່ນປ່ຽນໜ້າຈໍພ້ອມ ແລ້ວກະທັງແບັດພ້ອມ ຮູສາກ ກົ້ນສາກກະປ່ຽນເບິດ ແຕ່ວ່າຍັງປົດລະຫັດຫຼິ້ນບໍ່ໄດ້ເນາະ ເນາະ. ແມ່ນ. ສາຍສາກນ້ອງຢູ່ໃສ? ສາຍສາກນ້ອງຍັງແມ່ນບໍ່? ເບິດ ເບິດເຂົາເອົາແລ້ວ ເບິດແລ້ວເຂົາເອົາ. ແມ່ນ. ຊິເຮັດແນວໃດສະບາດນີ້? ຊື້ໃໝ່ ຊື້ໃໝ່ອີກ. ໂອ້ ສາຍສາກບໍ່ມີພີ່ນ້ອງ. ໂອ້ FC ທ່ານໃດໃຈດີກໍເອົາເງິນໃຫ້ນ້ອງຊື້ສາຍສາກເດີພີ່ນ້ອງເດີ. ນ້ອງຍັງບໍ່ມີສາຍສາກອີກບາດນີ້. ອ້າວ ຕາຍແລ້ວ ປົດລັອກກໍຍັງບໍ່ໄດ້ນີ້ພີ່ນ້ອງ. ບ່າວຜູ້ໄທຊິໄດ້ເອົາຄືນ ເອົາເມືອຄືນແລ້ວພີ່ນ້ອງເອີຍ ກໍແບບນີ້. ຄັນວ່າປົດບໍ່ໄດ້ ເຫັນໄໝ ປົດບໍ່ໄດ້ພີ່ນ້ອງເນາະ. ຫຼືນ້ອງຊິປົດເອງບໍ່? ບໍ່. ຮະ? ບໍ່ຮູ້. ບໍ່ຮູ້. ຮະ? ລ້າງເຄື່ອງເລີຍ. ມີແຕ່ຊິລ້າງເຄື່ອງເບິດເລີຍແຫຼະ ຄັນວ່າໃຫ້ເຂົາເຮັດໄດ້. ຄັນວ່າບໍ່ຈື່ລະຫັດ ເຮັດແນວໃດ? ບໍ່ຈື່ລະຫັດອີກ. ໂອ້ ສີ່ໂຕຊິບໍ່ຈື່ຄາແລ້ວ. ດົນແລ້ວບໍ່ຫຼິ້ນເນາະນ້ອງເນາະ. ແມ່ນ. ພີ່ນ້ອງເອີຍ ເພິ່ນດົນແລ້ວນ້ອງເພິ່ນບໍ່ຫຼິ້ນ ກໍເພິ່ນລືມພີ່ນ້ອງລະຫັດເນາະ. ແຕ່ວ່າຫຼິ້ນອັນນັ້ນຢູ່ເດ້ພີ່ນ້ອງເອີຍ. ແຕ່ວ່າອັນນີ້ນະ ໂຕນີ້ໂກບມັນ ມັນເປັນນຳໂກບມັນຢູ່ນີ້ພີ່ນ້ອງ. ໃສ່ລະຫັດ ຜູ້ໃດຮູ້ວິທີ FC ທ່ານໃດຮູ້ວິທີປົດລະຫັດກະບອກໄດ້ພີ່ນ້ອງ. ປົດບໍ່ໄດ້ພີ່ນ້ອງເອີຍ. ໄດ້ເນາະ ເຮັດວຽກເມື່ອຍໆເນາະ ມາປົດລະຫັດກໍບໍ່ໄດ້ອີກບາດນີ້. ພີ່ນ້ອງ ຄິດວ່າຊິໄດ້ຫຼິ້ນແລ້ວເນາະນ້ອງເນາະ. ແມ່ນ. ຄິດວ່າຊິໄດ້ໂທລະສັບມາຫຼິ້ນແລ້ວ ເພິ່ນປົດລັອກບໍ່ໄດ້. ໃຜໃສ່ລະຫັດ? ນ້ອງໃສ່ເອງ? ກະໃສ່ໃຫ້. ກະໃສ່ໃຫ້. ແມ່ນ. ບໍ່ແມ່ນໃສ່ພາສາອັງກິດບໍ່ ຫຼືໃສ່ຕົວເລກ? ເລກ ຍັງບໍ່ຈື່. ໃສ່ເລກຍັງບໍ່ຈື່ບາດນີ້. ອ້າວ ສີ່ໂຕຊື່ໆເດ້ພີ່ນ້ອງ ກໍຍັງບໍ່ຈື່ນີ້ເນາະ. ຄາຄືກັນເລີຍພີ່ນ້ອງ. ຄາພີ່ນ້ອງ. ນ້ອງໄປອັນນ່າ ຂູດຢາງບົງ ແຕ່ມື້ວານນີ້ກໍຍັງຂູດບໍ່? ຂູດ. ວານນີ້ກໍຂູດ. ຍັງບໍ່ແລ້ວເນາະນ້ອງເນາະ? ຍັງບໍ່ແລ້ວ. ຍັງດົນບໍ່ຊິແລ້ວ? ດົນ. ຍັງດົນ. ກິນເຂົ້າແລ້ວບໍ່? ກິນແລ້ວເຊົ້ານີ້. ຕອນທ່ຽງເລີຍ? ຍັງ. ຍັງ. ຕອນທ່ຽງຍັງບໍ່ນັ້ນເນາະ ຍັງບໍ່ກິນເນາະ. ແມ່ນ. ພີ່ນ້ອງ ນ້ອງດີໃຈຢູ່ບໍ່ FC ເພິ່ນແປງໃຫ້? ດີໃຈແຮງ. ດີໃຈແຮງເນາະ. ແມ່ນ. ບໍ່ຄິດວ່າຊິໄດ້ຫຼິ້ນໂທລະສັບເນາະ. ແມ່ນ. ນ້ອງເພິ່ນດີໃຈແຮງ ບໍ່ຄິດວ່າ FC ຊິແປງໃຫ້ເນາະນ້ອງເນາະ. ແມ່ນ. ເພິ່ນແປງໃຫ້ແລ້ວ ບັດນີ້ວ່າປົດລັອກບໍ່ໄດ້ອີກເນາະນ້ອງ. ແມ່ນ. ຫຼິ້ນບໍ່ໄດ້ບັດນີ້. ພີ່ນ້ອງ ຄາຄືກັນພີ່ນ້ອງເອີຍ. ຈັກຊິປົດແບບໃດນີ້ພີ່ນ້ອງ. ບໍ່ຈື່ລະຫັດນີ້ພີ່ນ້ອງເອີຍ. ວີໂວ້ນີ້ພີ່ນ້ອງ ລຸ້ນວີໂວ້ພີ່ນ້ອງ. ອັນຂອບໃຈ FC ເດ້ນ້ອງ. ເປັນຢູ່ບໍ່ຂອບໃຈ FC? ຂອບໃຈເດີ FC ທີ່ແປງໂທລະສັບໃຫ້ນ້ອງ. ດີໃຈເນາະ. ແມ່ນ. ດີໃຈແຮງ ແຕ່ວ່າຫຼິ້ນບໍ່ໄດ້ພີ່ນ້ອງ. ໂອ້ຍ ເສຍດາຍ ບ່າວຜູ້ໄທກໍຢາກໃຫ້ນ້ອງຫຼິ້ນເລີຍ ແຕ່ວ່ານ້ອງເພິ່ນວ່າບໍ່ຮູ້ ບໍ່ຈື່ລະຫັດພີ່ນ້ອງເອີຍເນາະ. ນ້ອງ ຂອບໃຈ FC ທີ່ແປງໂທລະສັບໃຫ້ນ້ອງແດ່ ຂອບໃຈເພິ່ນແດ່ ເປັນຢູ່ບໍ່? ເອົາ ຂອບໃຈເພິ່ນມາ. ຂອບໃຈ FC ຝັ່ງໄທເດີ ທີ່ແປງໂທລະສັບໃຫ້ນ້ອງ ແລະ ຂໍໃຫ້ FC ຢູ່ດີມີແຮງເດີ. ແບບໃດອີກບັດນີ້? ຂໍໃຫ້ຫຍັງອີກບັດນີ້? ຂໍໃຫ້ຖືກຫວຍເນາະ. ແມ່ນ. ຖືກຫວຍລວຍເລກເນາະ. ແມ່ນ. ຖືກຫວຍແລ້ວກໍແບ່ງເງິນໃຫ້ສາວເບວແດ່ບັດນີ້ເນາະ. ແມ່ນ. ຄັນ FC ຖືກກໍແບ່ງໃຫ້ນ້ອງເບວແດ່ເນາະ. ແມ່ນ. ແບ່ງໃຫ້ນ້ອງເບວຊື້ສາຍສາກນະພີ່ນ້ອງເອີຍເນາະ. ແຕ່ວ່າໂທລະສັບນ້ອງມີແລ້ວ ແຕ່ວ່າສາຍສາກນີ້ເສຍແລ້ວເພິ່ນວ່າ. ອ້າວ ເນາະ ຫຼັງຈາກໄດ້ໂທລະສັບດີນີ້ FC ເພິ່ນວ່າໃຫ້ຮັບສາຍເພິ່ນໄດ໋ເພິ່ນເນາະ. FC ແຊັດມາໃຫ້ຕອບເພິ່ນໄດ໋ເພິ່ນວ່າ. ໂດຍ. ຕອບບໍ່? ຕອບ. ເພິ່ນວ່າຕອບຢູ່ເດີ ເພິ່ນວ່າ ພີ່ນ້ອງເດີເນາະ. FC ເພິ່ນວ່າ ເພິ່ນກະແປງ ເພິ່ນກະບໍ່ໄດ້ບອກຊື່ເນາະ ເພິ່ນວ່າບໍ່ໃຫ້ບອກຊື່ເນາະ. ຂອບໃຈທັງ FC ເນາະ ທີ່ແປງໂທລະສັບໃຫ້ນ້ອງເນາະ ໂອນຄ່າແປງໂທລະສັບໃຫ້ນ້ອງເບວເນາະ ພີ່ນ້ອງເນາະ ໃຫ້ນ້ອງໄດ້ຫຼິ້ນໂທລະສັບ ແລ້ວກະເພື່ອ FC ຫັ້ນລະພີ່ນ້ອງ ເພື່ອ FC ໄດ້ຕິດຕໍ່ຫານ້ອງເນາະ ໃຫ້ FC ບ່າວຜູ້ໄທກະ FC ຂໍມາກະບ່າວຜູ້ໄທຈັດໃຫ້ເນາະພີ່ນ້ອງ. ບ່າວຜູ້ໄທກະມາຕາມຄຳຂໍຂອງ FC ຫັ້ນລະພີ່ນ້ອງ. ຖ້າ FC ຫຼາຍໆທ່ານເນາະ ຖາມຫາຕອນນ້ອງຍັງບໍ່ມີໂທລະສັບແຫຼະ FC ວ່າມີຊ່ອງທາງຕິດຕໍ່ຫານ້ອງເບວບໍ່ເນາະ ກະບ່າວຜູ້ໄທກະບໍ່ມີເນາະ ວ່າໂທລະສັບນ້ອງເພເນາະ ແລ້ວກະ FC ເພິ່ນໂອນຄ່າແປງໂທລະສັບໃຫ້ນ້ອງເນາະ ກະດີໃຈນຳນ້ອງພີ່ນ້ອງເອີຍເນາະ. ເປັນໃດ ອັນນ້ອງຢູ່ອັນເຮືອນກໍຍັງຢູ່ກັບແມ່ບໍ່ນ້ອງ? ແມ່ນ. ຍັງຢູ່ກັບແມ່ສອງຄົນຄືເກົ່າເນາະ? ແມ່ນ. ແມ່ນ້ອງຍັງບໍ່ໄດ້ສ້າງຄອບຄົວໃໝ່ບໍ່ນ້ອງ? ຍັງ. ຍັງບໍ່ໄດ້ເອົາຜົວໃໝ່ເນາະ? ແມ່ນ. ພີ່ນ້ອງເອີຍ ນ້ອງເພິ່ນກໍຢູ່ກັບແມ່ສອງຄົນນັ້ນລະເນາະ. ພໍ່ແມ່ເພິ່ນ ພໍ່ເພິ່ນປະກັບແມ່ເພິ່ນແຕ່ນ້ອງເບວຍັງນ້ອຍໆພຸ້ນລະນ້ອງເນາະ ແມ່ນບໍ່? ແມ່ນ. ແຕ່ນ້ອງຍັງເລັກພຸ້ນລະພີ່ນ້ອງເອີຍ ແລ້ວກະດຽວນີ້ກະນ້ອງກໍໃຫຍ່ເປັນສາວແລ້ວພີ່ນ້ອງເອີຍເນາະ. ກະພໍ່ເພິ່ນກະໄປເອົາເມຍໃໝ່ເນາະນ້ອງເນາະ? ແມ່ນ. ເອົາເມຍໃໝ່ພີ່ນ້ອງ. ນ້ອງຊື້ເທົ່າໃດຕະກີ້ເນາະ? ນ້າສາວຊື້ໃຫ້. ນ້າສາວ ນ້າສາວຢູ່ ເອົາ ນ້າສາວຢູ່ໃສ? ນີ້. ນ້າສາວຜູ້ຍັງບໍ່ຮະ? ແມ່ນ. ລາວຊື້ໃຫ້ເຈົ້າເທົ່າໃດ? ບໍ່ຮູ້. ປະມານລ້ານ ປະມານລ້ານກວ່າເນາະ? ແມ່ນ. ລາວຊື້ໃຫ້ແລ້ວມັນເພເນາະ? ແມ່ນ. ມັນເພແລ້ວກໍບໍ່ໄດ້ໃຊ້ພີ່ນ້ອງເອີຍ. ຕະກີ້ຫັ້ນ ຕອນນ້ອງຫຼິ້ນມີຜູ້ບ່າວແຊັດນຳ ລົມນຳຢູ່ບໍ່ນ້ອງ? ບໍ່ມີ. ບໍ່ມີ ບໍ່ມີເນາະ. FC ວ່າເຫັນຢູ່ໃນເຟສນ້ອງຫັ້ນນະ ເຟສເກົ່າບໍ່? ເຟສເກົ່າຫັ້ນນະເນາະ ນ້ອງຫຼິ້ນເນາະ? ແມ່ນ. FC ເພິ່ນວ່າເຫັນຢູ່ວ່າສາວເບວຫຼິ້ນ ອັນເຟສຂອງສາວເບວ ແຕ່ວ່ານ້ອງຫຼິ້ນ ແຕ່ໂທລະສັບນ້ອງຍັງບໍ່ເພເນາະ? ແມ່ນ. ແຕ່ວ່າຕອນນີ້ຄັນວ່າລ້າງເຄື່ອງໄດ້ນີ້ ຊິຕັ້ງໃໝ່ບໍ່ເຟສ? ຫຶ? ຊິຕັ້ງໃໝ່. ຕັ້ງໃໝ່ເລີຍເນາະ? ແມ່ນ. ຕັ້ງໃໝ່ແລ້ວຊິແຈກໃຫ້ FC ເລີຍບໍ່ນ້ອງ? ແມ່ນ. FC ໄດ້ ທ່ານໃດຢາກຕິດຕໍ່ຫາ ຕິດຕໍ່ໄດ້ເນາະ? ແມ່ນ. ຢາກລົມກໍລົມໄດ້ເນາະ? ບໍ່ໄດ້ຈຳແນກອາຍຸເນາະນ້ອງເນາະ? ແມ່ນ. ຖ້າວ່າລົມແບບຮັກແພງ ດ້ວຍຄວາມຮັກແພງນີ້ກໍລົມໄດ້ເນາະນ້ອງ? ແມ່ນ. ເພິ່ນວ່າລົມໄດ້ເດີພີ່ນ້ອງເດີ. ຖ້າວ່າ FC ທ່ານໃດທີ່ຢາກລົມກັບນ້ອງເບວເນາະພີ່ນ້ອງເນາະ ລົມໄດ້ພີ່ນ້ອງເອີຍ. ໂທລະສັບນ້ອງແປງດີແລ້ວພີ່ນ້ອງເອີຍ ແຕ່ວ່າປົດລະຫັດບໍ່ໄດ້ ຄື FC ເຫັນຫັ້ນລະພີ່ນ້ອງ. ດຽວບ່າວຜູ້ໄທກໍຊິໄດ້ເອົາຄືນເດີພີ່ນ້ອງ ເອົາໄປສ້ອມຄືນເນາະ ໄປແປງປົດລະຫັດກ່ອນພີ່ນ້ອງ ປົດລະຫັດຄືນພີ່ນ້ອງ. ບ່າວຜູ້ໄທກໍປົດບໍ່ໄດ້ຄືກັນ ຍອມຄືກັນພີ່ນ້ອງເອີຍ ເພາະວ່າເຮົາບໍ່ຈື່ລະຫັດເນາະ ລະຫັດເກົ່າ ປົດລັອກໜ້າຈໍພີ່ນ້ອງເອີຍ. ນ້ອງ ອັນ ນ້ອງກະເດ້ ຢູ່ໃສນ້ອງກະ? ຢູ່ເຮືອນ. ນ້ອງກະຢູ່ເຮືອນ. ແມ່ນ. ລາວເປັນຫຍັງ? ເປັນໄຂ້. ເປັນໄຂ້ ຍັງບໍ່ດີຢູ່? ດີແລ້ວ ໄຂ້ໜຶ່ງ. ໄຂ້ໆແດ່ໜ້ອຍໜຶ່ງ. ແມ່ນ. ອໍ ເປັນແຕ່ດົນແລ້ວເນາະ. ແມ່ນ. ບໍ່ສະບາຍ ນ້ອງກະຕີເພິ່ນ ເຈົ້າ FC ຖາມຫາວ່າຢູ່ໃສນ້ອງກະຕີເນາະ ນ້ອງກະຕີເພິ່ນບໍ່ສະບາຍເດີພີ່ນ້ອງເດີ ເພິ່ນເປັນໄຂ້ປະມານທິດໆກວ່າແລ້ວເນາະ. ແມ່ນ. ທິດກວ່າແລ້ວພີ່ນ້ອງເອີຍ ປໍ ກະອີ່ຕົນເພິ່ນຢູ່ເນາະ FC ຖາມຫາມາມື້ນັ້ນກະມີແຕ່ນ້ອງເບວຢູ່ຜູ້ດຽວ ແລ້ວກະ FC ຖາມຫາວ່ານ້ອງກະຕີໄປໃສເນາະ ນ້ອງກະຕີເພິ່ນບໍ່ສະບາຍເດີພີ່ນ້ອງເດີ. ດຽວບ່າວຜູ້ໄທຊິໃຫ້ນ້ອງເບວນີ້ພາບ່າວຜູ້ໄທໄປເຮືອນນ້ອງກະເນາະ ນ້ອງເນາະ. ແມ່ນ. ໄປຢ້ຽມຢາມເບິ່ງນ້ອງກະວ່ານ້ອງສະບາຍດີຫຼືບໍ່ ຫຼືວ່າຫຍັງເນາະພີ່ນ້ອງເນາະ. ແລ້ວກະຊິໃຫ້ນ້ອງເບວພາໄປຢູ່ເຮືອນສາວກະເນາະພີ່ນ້ອງເນາະ. ແຕ່ວ່າບ່າວຜູ້ໄທຊິເຮັດເປັນ EP ໄປເນາະພີ່ນ້ອງເນາະ ເພາະວ່າຄລິບມັນຈະຍາວເນາະພີ່ນ້ອງເນາະ. ສຳລັບ EP ນີ້ແມ່ນບ່າວຜູ້ໄທຊິໂຈະຢູ່ເຮືອນ ປິດຢູ່ເຮືອນຂອງສາວເບວນີ້ລະພີ່ນ້ອງເນາະ. ບ່າວຜູ້ໄທຊິເຮັດເປັນ EP EP ໄປເນາະ EP ທີ່ໄປຢ້ຽມຢາມນ້ອງກະເນາະພີ່ນ້ອງເນາະ. ພີ່ນ້ອງ ຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງເນາະ. ບ່າວຜູ້ໄທກະມາເອົາໂທລະສັບໃຫ້ນ້ອງເບວນີ້ລະພີ່ນ້ອງ ແຕ່ວ່ານ້ອງລືມລະຫັດເນາະ ຈຳລະຫັດບໍ່ໄດ້ພີ່ນ້ອງເອີຍ ປົດລະຫັດບໍ່ໄດ້ດຽວນີ້ເນາະ. ປົດລະຫັດໜ້າຈໍບໍ່ໄດ້ ກະຊິ ນ້ອງວ່າໃຫ້ບ່າວຜູ້ໄທໄປປົດໃຫ້ເນາະນ້ອງເນາະ. ແມ່ນ. ໄປປົດຢູ່ຮ້ານໄປເລີຍພີ່ນ້ອງເອີຍເນາະ. ກະຂອບອົກຂອບໃຈທາງ FC ເພິ່ນເດີທີ່ໂອນຄ່າສ້ອມໃຫ້ເນາະພີ່ນ້ອງເນາະ ຄ່າແປງໂທລະສັບຂອງນ້ອງເບວນີ້ແຫຼະເນາະພີ່ນ້ອງເນາະ. ຂໍໃຫ້ FC ຈົ່ງມີສຸຂະພາບແຂງແຮງເນາະພີ່ນ້ອງເນາະ ຖືກຫວຍລວຍເລກເດີພີ່ນ້ອງເດີເນາະ. ກະຊິຂໍປິດຄລິບເລີຍເນາະພີ່ນ້ອງເນາະ ແລ້ວກະເຈີກັນຄລິບໜ້າເນາະພີ່ນ້ອງເນາະ. ບາຍບາຍ FC ແນ່ເນາະ. ບາຍບາຍ. ເອົາພີ່ນ້ອງ ຫຼັງຈາກບ່າວຜູ້ໄທມາສົ່ງໂທລະສັບນ້ອງເບວແລ້ວກັນເນາະ ບ່າວຜູ້ໄທກະຊິຂໍປິດຄລິບເລີຍເນາະພີ່ນ້ອງເນາະ ເພາະວ່ານ້ອງປົດລະຫັດບໍ່ໄດ້ເນາະພີ່ນ້ອງເນາະ. ບ່າວຜູ້ໄທກະຊິໄດ້ເອົາເມືອປົດໃຫ້ນ້ອງອີກພີ່ນ້ອງເອີຍ ຢູ່ຮ້ານພຸ້ນລະພີ່ນ້ອງເນາະ ຮ້ານແປງໂທລະສັບພຸ້ນລະພີ່ນ້ອງເນາະ. ຝາກ FC ເນາະ ກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວຜູ້ໄທບ້ານນາ Channel ເດີພີ່ນ້ອງເນາະ. ເຈີກັນຄລິບໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ບ່າວຜູ້ໄທກະຂໍປິດຄລິບເລີຍເນາະພີ່ນ້ອງເນາະ. ບາຍບາຍພີ່ນ້ອງ.